ໄປ ໄປ ເລີ່ມ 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 ສະຕາດ ສະຕາດ ສະຕາດເດີ ສະຕາດເດີ. ໄປ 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 ເລີ່ມແລ້ວ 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 ເລີ່ມສະຕາດອອກແລ້ວ. ອ້າວ ຫຼັງຈາກທີ່ວ່າປັ່ນມາຮອດຕາມສາຍທາງເລກ 43 ຮອດຕອນນີ້ ຊິຮອດ 17 ຫຼັກ 17 ຫຼັກ ຊິຮອດທາງແວ່ແລ້ວບາດນີ້. ທາງແວ່ນີ້ລົງໄປຫາດ່ານປາກສະພານເນາະ. ອ້າວ ທີມງານນັກປັ່ນເຮົາກໍຖືວ່າ 17 ຫຼັກ 17 ຫຼັກ 17 ຫຼັກອີກ. ຖືວ່າມາຮອດ 30 ແລ້ວ ອີກ 17 ຫຼັກ ສະບາຍຊິວໆ. ທີມງານເຮົາກໍໄດ້ຢູ່ພໍດີເກົ້າຄົນເນາະ ນີ້ເນາະ. ອ້າວ ໄປ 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 ໄປເລີຍ ໄປເລີຍ. ໂອ້ ພາບບັນຍາກາດ ໄປ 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 ຂຶ້ນ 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 ເລີ່ມແລ້ວເນາະ ລົງປາກສະພານເນາະ. ເບິ່ງເສັ້ນທາງເນາະ ຕາມເສັ້ນທາງ. ອ້າວ ຕອນນີ້ລົດບໍ່ຫຼາຍເນາະ ອັນນີ້ລົດບໍ່ມີຫຼາຍ ເຮົາສາມາດຖ່າຍບັນຍາກາດໄດ້. ໂອ້ ໄປ ໄປ ໄປ.